ຊ່ຳນີ້ ກໍບໍ່ແມ່ນໄຮ່ນານະ ນີ້ມັນເລີນແລ້ວນີ້ນະ. ແມ່ນແລ້ວ ຈັ່ງວ່າ ໂດຍ ທາງສາວຟອງລາວກໍມີຊ່ຳນີ້ແຫຼະເນາະ ມີແຕ່ເລີນນີ້ນະແມ່ເນາະ. ເຈົ້າ. ມີຈັກຫຼັງຄາເຮືອນ ອັນວ່າເພິ່ນບໍ່ໄດ້ເຂົ້າໄຟລູກ? ບໍ່ຮູ້ ບໍ່ຮູ້ຄືກັນເນາະ. ໂດຍ. ຢາກໄດ້ຢູ່ບໍ່ໄຟ? ຢາກໄດ້ ຢາກໄດ້ເນາະ. ໂດຍ. ອີຫຼ້າມີໂທລະສັບໃຊ້ຢູ່ບໍ່ລູກ? ບໍ່ມີ. ໂທລະສັບໃຊ້ກໍບໍ່ໄດ້ມີ. ໂດຍ. ໂທລະສັບນ້ອງກໍບໍ່ໄດ້ມີ ແຕ່ເກົ່າຜູ້ສາວຄືໂຕນີ້ຕ້ອງໃຊ້ໂທລະສັບນະ ເປັນຫຍັງເຈົ້າຄືບໍ່ໄດ້ມີ ເຈົ້າຄືບໍ່ໄດ້ໃຊ້? ຍ້ອນບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ເຫັນໝູ່ມີເລີຍຢາກໄດ້ນຳໝູ່ຢູ່ບໍ່ນະ? ຢາກໄດ້ຢູ່. ຢາກໄດ້ຢູ່ ແຕ່ວ່າບໍ່ມີເງິນ. ໂດຍ. ຢູ່ບ້ານນີ້ມີສັນຍານຢູ່ບໍ່ລູກ? ໄດ້ຍິນບໍ່ວ່າບໍ່ມີ. ບໍ່ມີ. ໂດຍ. ເວົ້າງ່າຍໆ ຄືແມ່ຕູ້ນີ້ກໍເອົາອັນວ່າຫຼານມາຢູ່ນຳເນາະ. ເຈົ້າ. ຄືຊຸມື້ນີ້ເຮັດນາເຮັດໄຮ່ຢູ່ບໍ່ແມ່ຕູ້ເຈົ້າ? ເຮັດນຳຫຼານນີ້ແຫຼະ ບາງເລັກບາງນ້ອຍ. ໄປເຮັດນຳກັນບໍ່ນາງ ຢູ່ພຸ້ນໄຮ່ນະ ແມ່ຕູ້ເຮັດ. ໂດຍ ສະບາຍດີເດີແມ່ເດີ ສະບາຍດີ. ໂດຍ ຮ້ອນເນາະແມ່ເນາະ. ເຈົ້າ. ເວົ້າດັງໆ ນັ່ງປົກກະຕິເລີຍແມ່ຕູ້ເອີຍ ນັ່ງບໍ່ຕ້ອງນົບມືກໍໄດ້ ໂອເຄແລ້ວ ນັ່ງແບບລູກຫຼານມາຫາເລີຍ. ໂດຍ ຂໍອະນຸຍາດຖາມອັນວ່າ ອີ່ແມ່ກ່ອນ ອີ່ແມ່ຊື່ແມ່ຫຍັງ ແມ່ຫຍັງແມ່ຕູ້? ນາງຈິມ. ແມ່ຕູ້ຈິມເນາະ. ເຈົ້າ. ທາງພໍ່ຕູ້ເດ້ແມ່? ຂາວ. ພໍ່ຕູ້ຂາວກັບແມ່ຕູ້ຈິມເນາະ. ເຈົ້າ. ໂດຍ ແມ່ຕູ້ນີ້ພື້ນຖານເປັນຄົນບ້ານນີ້ເລີຍບໍ່? ບ້ານເທີມໃຫຍ່ ບ້ານເທີມນ້ອຍ. ຢູ່ບ້ານເທີມນ້ອຍທາງອອກເນາະ. ເຈົ້າ. ແລ້ວແຕ່ງງານກໍມາຢູ່ກັບຜົວຢູ່ພີ້. ເຈົ້າ. ໂອ້ ມາຢູ່ກັບພໍ່ນີ້ໄດ້ຈັກປີແລ້ວແມ່? ຂໍອະນຸຍາດຖາມອີ່ຫຼີເນາະ. ໂອ້ຍ ຫຼາຍປີແລ້ວ ຈົນໄດ້ລູກໄດ້ຫຼານໄດ້ເຫຼັນ. ຄືຖ້າພໍ່ນີ້ລາວເປັນຄົນບ້ານນີ້ເລີຍ. ເຈົ້າ. ໂອ້ ໂດຍ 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 ເຮົາມາສັງເກດເບິ່ງວ່າ ຕໍຕົ້ນໝາກພ້າວນີ້ຫຼາຍນີ້ນະ ອັນນີ້ນີ້ ຕົ້ນໝາກພ້າວເຮືອນອີ່ແມ່ບໍ່? ເຈົ້າ. ອີ່ແມ່ເປັນຄົນປູກໄວ້? ພໍ່ ເຖົ້າພໍ່ແລ້ວ. ອໍ ອັນທາງເຖົ້າພໍ່ລາວປູກໄວ້. ເຈົ້າ. ແລ້ວບັດນີ້ມີແຕ່ຕໍມັນນີ້ ສາເຫດມັນເປັນຫຍັງແມ່ ຄືໄດ້ໂຄ່ນໄດ້ຕັດຖິ້ມ? ເພິ່ນເອົາໄຟຟ້າ. ເພິ່ນເອົາໄຟຟ້າເຂົ້າມາ. ເຈົ້າ. ເພິ່ນສັ່ງໃຫ້ຕັດຕົ້ນໝາກພ້າວນີ້ ຢ່າມັນກີດກັນສາຍໄຟ. ເຈົ້າ. ຕັດຮຽບຮ້ອຍແລ້ວ ບັດນີ້ລູກຂ້ອຍຈະຖາມອີ່ແມ່ ໄດ້ເອົາໄຟເຂົ້າເຮືອນຢູ່ບໍ່? ບໍ່ມີ. ບໍ່ໄດ້ເອົາເຂົ້າ. ເຈົ້າ. ໝາຍຄວາມວ່າຕັດຕົ້ນໝາກພ້າວນີ້ ຕັດຖິ້ມຊື່ໆ ຕົວນີ້ນະ. ເຈົ້າ. ບໍ່ໄດ້ໄຟນຳເຂົາ. ບໍ່ໄດ້ໄຟແລ້ວ. ບໍ່ຂາ ບໍ່ມີເງິນ ບໍ່ມີຄຳ. ໂດຍ ພຸ້ນປາ ກິນງ່າຍຂະໜາດເນາະ ນ້ຳເນາະ. ມາພີ້ແດ່ຫຼ້າ ມາພີ້ແດ່ ເບິ່ງແດ່ ທ່າຍົກນ້ຳ ພີ່ນ້ອງເອີຍ ຢາກໃຫ້ພີ່ນ້ອງເຫັນນັ້ນເດ້. ບໍ່ໄດ້ ເບິ່ງ ເອົາມາພີ້ດູຫາ. ບໍ່ແມ່ນ ດຽວທາງລຸງຂໍຢາກຖາມ ສະບາຍດີພີ່ນ້ອງແດ່ລູກຫຼ້າ. ສະບາຍດີ ສະບາຍດີ. ໂດຍ ອັນນີ້ນີ້ ແກລອນນ້ຳມັນເນາະຫຼ້າເນາະ. ໂດຍ. ແລ້ວກໍມາແລ້ວເພິ່ນໃສ່ນ້ຳມັນອອກແລ້ວເພິ່ນກໍລ້າງເອົາ. ເຈົ້າ. ສ້າງລ້າງແລ້ວໃຊ້ຫຼາຍປີແລ້ວກໍເປັນແບບນີ້ເນາະ. ໂດຍ. ໂດຍ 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 ອັນນີ້ນີ້ ອັນທາງອີ່ຫຼ້ານີ້ມາຢູ່ນຳອີ່ແມ່ເລີຍບໍ່? ເຈົ້າ. ຮັບ ອັນເອົາຫຼານຜູ້ນີ້ມາຢູ່ນຳ. ເຈົ້າ. ແມ່ຢູ່ສອງຄົນກັບພໍ່ຕູ້. ເຈົ້າ. ອັນວ່າຄືຟືນຄືໄຟນີ້ ເຮົາຕັດຕົ້ນໝາກພົງໝາກພ້າວໄປຊີ້ແບບ ເຮົາບໍ່ໄດ້ເອົາເຂົ້າຊີ້ ກໍຮູ້ສຶກແບບໃດແມ່? ຮູ້ສຶກແບບເສຍດາຍບໍ່ຕົ້ນໝາກພ້າວ? ເສຍດາຍແລ້ວ ເຮົາເຮັດໄດ້ບໍ່ມີແລ້ວກໍ ເທົ່າໃດເພິ່ນວ່າ ເພິ່ນວ່ານັ້ນ ຄ່າໄຟ? 6 ລ້ານ 3. 6 ລ້ານ 3. ໂດຍ. 6 ລ້ານ 3 ແສນກີບເນາະ. ເຈົ້າ. ຄືແມ່ນີ້ແບບວ່າເອົາອີ່ຫຼ້າເພິ່ນມານີ້ ເອົາມາລ້ຽງແບບລ້ຽງຊຸມເຈົ້າເລີຍບໍ່ ຫຼືວ່າເອົາມາຢູ່ນຳຊື່ໆ? ຕາມໃຈລູກແລ້ວ. ບໍ່ ອັນນີ້ນະ ຜູ້ນີ້ນະ ບໍ່ພອນ ອີ່ຫຼ້ານີ້ມາລ້ຽງແມ່ເຖົ້າບໍ່ ຫຼືວ່າແບບໂຕແບບມາຢູ່ນຳເພິ່ນຊື່ໆ? ວ່າຊິມາລ້ຽງ ນ້ອງກໍຢ້ານບໍ່ກຸ້ມມາຢູ່. ອໍ ວ່າຊິມາລ້ຽງແມ່ເຖົ້າກໍຢ້ານບໍ່ກຸ້ມ. ໂດຍ. ຄືແມ່ເຖົ້ານີ້ ໄອ້ແມ່ນີ້ ລູກເຕົ້າແຕ່ລະຄົນອອກເຮືອນອອກຊານເບິດແລ້ວແມ່ນບໍ່ແມ່? ເຈົ້າ. ຊຸມມື້ຢູ່ສອງຕາຍາຍ. ສອງຕາຍາຍ. ເອົາລູກແບບລູກຄົນຫຼອຍ ລູກຄົນຫຼ້າຈັ່ງຊີ້ກໍບໍ່ໄດ້ມາລ້ຽງແມ່ບໍ່ແມ່? ບໍ່ມີຫຼອຍຫຍັງ. ບໍ່ມີຫຼອຍຫຍັງ. ບໍ່ມີ. ງ່າຍໆວ່າຄື ແມ່ມີລູກຈັກຄົນເກາະ? ມີລູກຫົກຄົນ ຕາຍສາມ ຍັງສາມ ຕອນນີ້ນະ. ເຈົ້າ. ອີກສອງຄົນນະ ເພິ່ນໄປຢູ່ໃສ? ເດ້ ເອົາຜົວບ້ານເທີມນ້ອຍ ຜູ້ໜຶ່ງ ນີ້ ຜູ້ໜຶ່ງ ຫັ້ນ. ໂອ້ ອັນຜູ້ຫຼັງນ້ອຍໆນີ້. ເຈົ້າ. ອັນນີ້ລູກຊາຍບໍ່ແມ່? ເຈົ້າ. ອັນນີ້ລູກຊາຍເອົາເມຍມາເຮືອນ. ເຈົ້າ. ແຕ່ບໍ່ໄດ້ຢູ່ສູ່ກັບອີ່ແມ່ເນາະ ເພິ່ນຢູ່ເຮືອນຕ່າງ. ເພິ່ນຢູ່ເຮືອນຕ່າງ. ໂດຍໆ ຍ້ອນຜູ້ຂ້າທຸກຍາກນີ້ແຫຼະ. ຍ້ອນທຸກຍ້ອນຍາກ ບໍ່ກຸ້ມກິນ ບໍ່ກຸ້ມກິນ. ໄຮ່ນາຕາກ້າອີ່ແມ່ກໍບໍ່ໄດ້ມີບໍ່ແມ່? ນີ້ອັນດຽວໂຕນີ້ ມີສ່ຳນີ້. ກໍບໍ່ແມ່ນໄຮ່ນາ ນີ້ມັນເລີນແລ້ວນີ້ນະ. ແມ່ນແລ້ວຈັ່ງວ່າ ໂດຍ ທາງສະພໍແລ້ວກໍມີສ່ຳນີ້ແຫຼະເນາະ ມີແຕ່ເລີນນີ້ນະແມ່ເນາະ. ເຈົ້າ. ມີຈັກຫຼັງຄາເຮືອນ ອັນວ່າ ອັນຫຼາ ອັນວ່າ ເພິ່ນບໍ່ໄດ້ເຂົ້າໄຟລູກ? ບໍ່ຮູ້ ບໍ່ຮູ້ຄືກັນເນາະ. ໂດຍ. ຢາກໄດ້ຢູ່ບໍ່ໄຟ? ຢາກໄດ້ ຢາກໄດ້ເນາະ. ໂດຍ. ອີ່ຫຼ້າມີໂທລະສັບໃຊ້ຢູ່ບໍ່ລູກ? ບໍ່ມີ. ໂທລະສັບໃຊ້ກໍບໍ່ໄດ້ມີ. ໂດຍ. ໂທລະສັບນ້ອງກໍບໍ່ໄດ້ມີ. ແຕ່ເກົ່າຜູ້ສາວຄືໂຕນີ້ຕ້ອງໃຊ້ໂທລະສັບນະ ເປັນຫຍັງເຈົ້າຄືບໍ່ໄດ້ມີ ເຈົ້າຄືບໍ່ໄດ້ໃຊ້? ຍ້ອນບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ເຫັນໝູ່ມີແລ້ວຢາກໄດ້ນຳໝູ່ຢູ່ບໍ່ນາງ? ຢາກໄດ້ຢູ່. ຢາກໄດ້ຢູ່ ແຕ່ວ່າບໍ່ມີເງິນ. ໂດຍ. ຢູ່ບ້ານນີ້ມີສັນຍານຢູ່ບໍ່ລູກຫຼ້າ? ໄດ້ຍິນບໍ່ວ່າບໍ່ມີ. ບໍ່ມີ. ໂດຍ. ເວົ້າງ່າຍໆ ຄືແມ່ຕູ້ນີ້ກໍເອົາ ອັນວ່າ ຫຼານມາຢູ່ນຳເນາະ. ເຈົ້າ. ຄືຊຸມື້ນີ້ເຮັດນາເຮັດໄຮ່ຢູ່ບໍ່ແມ່ຕູ້ເຈົ້າ? ເຮັດນຳຫຼານນີ້ແຫຼະ ບາງເລັກບາງນ້ອຍ. ໄປເຮັດນຳກັນບໍ່ນາງ ຢູ່ພຸ້ນໄຮ່ນະ ຫຼືວ່າເຮັດ ແມ່ຕູ້ເຮັດຕ່າງຫາກ? ນຳກັນນັ້ນ ໄດ້ຄົກໜຶ່ງ ໄດ້ສ່ຳນີ້ ເຕັມແລ້ວ ອັນນີ້ຊັກ ຍັງໄກ. ປາໂຕ ຢູ່ນຳອັນວ່າອີ່ຫຼ້າພອນມາຫຼາຍປີເຕີບໄດ໋ນີ້ ເບິ່ງແລ້ວພີ່ນ້ອງເອີຍນີ້. ໂອ້ ບິແບ່ງອັນນີ້ແພງເລີຍເນາະ. ໄປແມ່ ເອົາຕະປູໃຫ້ເພິ່ນກ່ອນກໍໄດ້ ໄປລູກຫຼານໄປ. ໂດຍ ເພິ່ນຊື້ຕະປູມາ. ອັນນີ້ກໍຄືແບບວ່າ ໂອ້ ຄຸໄປຕັກນ້ຳບໍ່ເນີ້ຍ? ເຈົ້າ ຄຸເຮືອນນີ້ ເຮືອນອັນ ລູກຊາຍ ເຮືອນລູກຊາຍ. ເຈົ້າ. ຂໍອະນຸຍາດຖາມ ເຮືອນຫຼັງນີ້ນີ້ ອີ່ແມ່ຢູ່ມາຈັກປີລະ? ຈົນຫຼານໃຫຍ່ນີ້ຫຼາຍປີແລ້ວ. ຢູ່ມາຈົນຫຼານໃຫຍ່. ແຕ່ກີ້ນີ້ພອນນີ້ ແຕ່ພໍ່ເຈົ້າຢູ່ນະ ແມ່ເຈົ້າກັບອັນວ່າແມ່ຕູ້ນີ້ຢູ່ນຳກັນບໍ່ລູກ ຫຼືວ່າຢູ່ເຮືອນຕ່າງ? ບໍ່ໄດ້ຢູ່ນຳກັນ. ຢູ່ເຮືອນຕ່າງເນາະລູກເນາະ. ໂດຍ ແຕ່ກີ້ເຮືອນເຈົ້າຢູ່ໝ່ອງໃດ? ຢູ່ແຖວນີ້ບໍ່? ຢູ່ເໜືອພຸ້ນ. ຢູ່ເໜືອພຸ້ນ. ໂດຍ. ແລ້ວບັດນີ້ແຫຼະ ພໍ່ເຈົ້າເສຍແຫຼະ ແມ່ເຈົ້ານີ້ເອົາຜົວໃໝ່ຢູ່ເຮືອນເໜືອບໍ່ ຫຼືວ່າແນວໃດລູກຫຼານ? ບໍ່ໄດ້ເອົາຜົວໃໝ່ ມາຢູ່ນຳພໍ່ຕູ້. ມາຢູ່ນຳພໍ່ເຖົ້ານີ້ກ່ອນເນາະແມ່ເນາະ. ໂດຍ. ມາຢູ່ພີ້ກ່ອນ ກັບມາຢູ່ເຮືອນຫຼັງກ່ອນແຫຼະ ອັນຈັ່ງມີພໍ່ນ້າເຈົ້າ. ຫາກໍມີ ບໍ່ຮອດປີຄ່ະ. ຍັງບໍ່ຮອດປີບໍ່? ໂດຍ. ເຮືອນຫຼັງນັ້ນນີ້ຄືມ້າງມາແຕ່ເໜືອພຸ້ນບໍ່ລູກ ຫຼືວ່າແນວໃດ? ເຮືອນພໍ່ຕູ້ເຮັດໃຫ້. ເຮືອນຫຼັງນັ້ນນະ? ໂດຍ. ບໍ່ແມ່ນພໍ່ໃໝ່ເຈົ້າເຮັດໃຫ້ບໍ່? ບໍ່ແມ່ນຕິ? ບໍ່ແມ່ນ. ເຮືອນພໍ່ຕູ້ ເຮືອນພໍ່ຕູ້ເຮັດໃຫ້ເຈົ້າ ອັນເຈົ້າຢູ່. ໂດຍ. ເວລາຢູ່ຫຼາຍຄົນ ລູກຫຼານຢູ່ຫຼາຍຄົນ ເວລາເຂົ້າພໍກິນ ອຸກໃຈບໍ່ແມ່ຕູ້? ອຸກແລ້ວ. ສຽງໄຫ້ຍົວໆຢູ່ເນາະແມ່ຕູ້ເນາະ. ກະໄຫ້ວ່າ ໂອ້ ບໍ່ມີງົວບໍ່ມີຄວາຍ ຈຳໄດ້ອຸກໃຈ. ບໍ່ໄດ້ມີຫຍັງເລີຍບໍ່ ຊຳແມ່ຕູ້? ອັນວ່າງົວຄວາຍກໍບໍ່ໄດ້ມີເລີຍ? ບໍ່ໄດ້ມີ. ໃຫ້ພອນເດ້. ຕອນໂຕຍັງນ້ອຍຄືຊິຈ່ອຍຄັກເນາະນາງເນາະ ໂຕເນາະ. ຈ່ອຍກວ່ານີ້ອີກ. ບໍ່? ໂດຍ. ຈ່ອຍນ້ອຍກວ່ານີ້ອີກ. ໂດຍ. ກິນຫຼາຍໆເດີນາງ ໃນເຂົ້າເດີ. ເອົ້າ ກິນຫຼາຍໆເດີລູກຫຼາຍເນາະ ແມ່ຕູ້ເນາະ. ເວົ້າງ່າຍກິນຫຼາຍກິນດີຢູ່ດີ ມັນກະຊິນີ້ແຫຼະ. ຖືໄປສັກກໍບໍ່ໄປ. ຮະ? ສັກເຕີມເລືອດໃຫ້ໄປກໍບໍ່ໄປ. ແຕ່ວ່າໄປກວດອີ່ຫຍັງຊີ້ບໍ່? ໄປກວດວ່າເຮົາເປັນໂລກຫຍັງ ຂາດເລືອດບໍ່ ນີ້ນັ້ນຊີ້ນະ ບໍ່ ແມ່ຕູ້ບໍ່? ແມ່ຕູ້ຢາກໃຫ້ໄປກວດບໍ່? ບໍ່ ມັນບໍ່ໄປແລ້ວ. ຢາກໃຫ້ກິນຢາກໍຫາກ ອັນນີ້ຍາກ ຄົນຍາກ. ຄົນຍາກ ຄົນຍາກ. ກິນຢາກໍບໍ່ໄດ້. ໂດຍໆ ແບບວ່າຄືຢູ່ນຳກັນແບບນັ້ນຫຼາຍໆຄົນຊັ້ນກະ ແບບວ່າແບບທາງພໍ່ນ້າໂຕ ລາວບໍ່ໄດ້ເອົາລູກມາຢູ່ນຳແມ່ນບໍ່ລະ? ມີແຕ່ນ້ອງຄືໂຕ. ໂດຍ. ເພິ່ນຢູ່ນຳກັນຮອດປີເນາະພໍ່ເນາະ. ຍັງບໍ່ຮອດປີເທື່ອ. ເຈົ້າກັບມາ ເຈົ້າມາຢູ່ນຳແມ່ຕູ້ນີ້ຈັກປີໄດ້ຊະແມ່? ອີຫຼ້າມາຢູ່ ຫຼາຍ ອີຫຼ້າມາຢູ່ນີ້ນະ. ໂດຍ ອີຫຼ້າມາຢູ່ແຕ່ຈັກປີ? ໂຕອາຍຸຈັກປີລະ? ບໍ່ຈື່ ບໍ່ຈື່. ລາວມາຢູ່ແຕ່ນ້ອຍໆພຸ້ນບໍ່ແມ່ ຢູ່ນຳເຈົ້າ? ເຈົ້າ. ແຕ່ລາວກັບມາ ພໍ່ລາວຕາຍ ມາຢູ່. ມາຢູ່ນີ້ເນາະ. ເຮົາກໍຢາກຊ່ອຍເຈົ້າ ແມ່ຕູ້ເອີຍ ໄຟເຂົ້າເຮືອນເຂົ້າຊານກັນເນາະ. ຈະທຸກເລີຍ. ໂອ້ຍ ພີ່ນ້ອງເອີຍ ໄຟ ມີໄຟຟ້າພໍໄດ້ໃຫ້ຜູ້ເຖົ້າໃຕ້ນີ້ກໍດີແລ້ວ. ແຕ່ວ່າຫັ້ນເຮັດຈັ່ງໃດພີ່ນ້ອງເອີຍ ບໍ່ດີຕົນບໍ່ຜູ້ເຖົ້ານີ້ນະ. ໄມ້ອັນວ່າຫຍັງນະ ເພິ່ນເອີ້ນວ່າໄມ້ ຕົ້ນໝາກພ້າວກໍຕັດຖິ້ມເບິດແລ້ວເນາະແມ່ຕູ້ເນາະ. ເຈົ້າ. ແຕ່ກີ້ນີ້ພໍໄດ້ກິນຢູ່ເດ້ເນາະ ພໍ່ເນາະ. ໂອ້ຍ ໝາກດົກແທ້ໆເດ້. ແມ່ນບໍ່ແມ່? ແຖວບ້ານນາໄລມາເອົານີ້ເປັນຫຼັງລົດ. ບ້ານອາໄລ ອັນບ້ານ ບ້ານນາໄລທາງນັ້ນ. ໂດຍ ໂດຍ ທາງອັນວ່າ ອັນທາງເມືອງອີ່ຫຍັງພີ່ນ້ອງ ເມືອງສະພັງທອງ ກໍເຂົາເຈົ້າມາຊື້ແຖວນີ້ແຫຼະ ເຂົາເຈົ້າໄປຂາຍຢູ່ແຖວບ້ານ ແຖວດົງເຫັນ ເຂົາເຈົ້າມາຊື້ ມາຊື້ຢູ່ນີ້ເນາະແມ່ເນາະ. ເຈົ້າ. ພໍໄດ້ຂາຍຢູ່ເນາະ. ໄດ້. ເພິ່ນມາ ໄຟຟ້າເຂົ້າມາເບິດເລີຍບາດນີ້. ບໍ່ມີບ່ອນຊື້ ໝ່ອງຊື້ໝາກພິກເກືອຫຍັງ. ແຕ່ກີ້ພໍໄດ້ຊື້ເກືອ ໝາກພິກ ແປ້ງນົວ. ເຈົ້າ. ຂາຍແຕ່ລະລອບ ແຕ່ລະລອບກໍພໍໄດ້ກິນນະແມ່ເນາະ. ເຈົ້າ. ໄດ້ສີ່ຫ້າຕົນ ໄດ້ຫົກຕົນ. ໂດຍ. ເອົາ ຜູ້ນ້ອຍໃຫ້ລະ ໃຫ້ລະ ໃຫ້. ອຸ້ມຫຼານແດ່ ອຸ້ມຫຼານແດ່ລູກຫຼ້າ ອຸ້ມຫຼານແດ່. ເປັນໄອນີ້. ເພິ່ນໄອຊິແຕ່ໃດມາບໍ່ລະ? ກໍແບບນີ້ກໍເຈົ້າ. ເອົາ ລາວຄືໄອແບບນັ້ນວະ? ໄອ ເປັນໄຂ້ແລ້ວກໍໄອ. ລາວໄອໄດ້ ໄອແບບນີ້ໄດ້ບໍ່ລູກ? ໂດຍ. ຄັນເພິ່ນເປັນໄຂ້ ເພິ່ນໄອແມ່ນບໍ່ແມ່? ເປັນໄຂ້ ເປັນໄຂ້ແບບນີ້ຕະຫຼອດ. ຄັນເວລາລາວໄອຫັ້ນນະ ໄອຕິດໆກັນຕະຫຼອດແບບນີ້. ໂດຍ ແຕ່ລາວໃຫຍ່ມາ ປະມານ 7-8 ເດືອນ ໄປກິນບໍ່? ຢ້ານປອດນຳບໍ່ດີເຮົາວ່າເນາະ. ແມ່ ກໍເປັນຢູ່ແນ່ ການມາຢູ່ປະຕູອັນໂດຍກີ້. ເພິ່ນ ຕອນນັ້ນເພິ່ນກິນ ເພິ່ນກິນນົມຫຍັງຊະນາງນະ? ກິນນົມແມ່ນະ. ບັດນີ້ລາວເຊົາແລ້ວແມ່ ນົມແມ່ລາວນະ. ໂດຍ. ກິນນົມມະລິ ກິນນົມຕຳມະລິ ຊົງໃສ່ນ້ຳອຸ່ນເອົາ. ໂດຍ. ມັນຊິໃຫຍ່ ອັນນີ້ແຫຼະ ມັນບໍ່ມີວິຕາມິນຫຍັງ ມີແຕ່ຄວາມຫວານຊື່ໆ. ໂດຍ ໂດຍ. ຮ້ອນເດ້ພີ່ນ້ອງເອີຍ. ຢູ່ທາງເບົາລີກັບເຂົາບໍ່ໄດ້ ອັນວ່າເຮັດປະຕູຫ້ອງນ້ຳໃຫ້ອີ່ຫຼ້າ. ອັນຫ້ອງນ້ຳນີ້ ອັນມີໂຖສ້ວມມີຫຍັງຢູ່ບໍ່ນະ? ໂຖສ້ວມທີ່ໝ່ອງເຮົານັ່ງຖ່າຍນັ່ງຫຍັງນະ. ມີແລ້ວ. ມີແລ້ວເນາະ. ໂດຍ. ແຕ່ວ່າມັນຮ້າງແຕ່ກີ້ນະ. ໂດຍ. ມັນຮ້າງແລ້ວກໍເລີຍຖິ້ມປະເລີຍ. ບໍ່ໄດ້ໃຊ້. ບໍ່ໄດ້ໃຊ້. ໂດຍ. ແຕ່ກີ້ໄດ້ໄປໃຊ້ໃສຊະ? ແຕ່ກີ້ກໍບໍ່ໄດ້ໃຊ້ ເຂົ້າປ່າ ເພາະມັນບໍ່ແລ້ວ ໄປແລ້ວໄປເຂົ້າບໍ່ໄດ້. ເວລາປວດທ້ອງມາແລ່ນເຂົ້າປ່າ. ໂດຍ. ຍາມຝົນຕົກລຳບາກເດ້ເຮີ້ຍ. ໂດຍ. ເອີຍ ລຳບາກຜູ້ເຖົ້ານີ້ແຫຼະ ຄືອີ່ແມ່ນີ້ແຫຼະເນາະແມ່ເນາະ. ເວລາຕົກຍາມກາງຄືນມາກໍຕາບໍ່ເຫັນຮຸ່ງຢູ່ເນາະ. ງຸມໄປ ງຸມໄປເດ້ເນາະແມ່ເນາະ. ໄຟຟ້າກໍບໍ່ມີພີ່ນ້ອງເອີຍ. ໂອ້ຍ ບໍ່ມີໃຜຢາກຊ່ອຍອີ່ແມ່ລາວບໍ່? 6 ລ້ານນີ້ກໍປະມານສັກ 300 ຫຼຽນພີ່ນ້ອງເອີຍ 300 ຫຼຽນ. ຢູ່ເປັນຊາດເດ້ພີ່ນ້ອງເອີຍ ຜູ້ເຖົ້າ. ໂຄງການໄຟຟ້າກໍເຂົ້າມາກໍຕັດຕົ້ນໝາກພ້າວລາວຖິ້ມເບິດພຸ້ນນະ. ຈັກຕົ້ນມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພຸ້ນກໍແມ່ນ ແມ່ນບໍ່ແມ່ນນະ? ເຈົ້າ. ທາງເຈົ້າພຸ້ນເລີຍນັ້ນນະ. ເຈົ້າ. ປ້າ ຍັງກົກດຽວຫັ້ນ ຍັງກົກດຽວ ເຂົາວ່າເຂົາເອົາໄວ້ກິນ ມັນບໍ່ຮອດຫຍັງດອກ ຈ່າຍໄຟ. ໂດຍ. ລູກຄ້າເນາະ. ເຂົາເຈົ້າກໍ ໂອ້ ເຂົາເຈົ້າກໍຕັດຄັກຕັດແນ່ດີເນາະພີ່ນ້ອງ. ຄືຈັ່ງຊີ້ ເຂົາເຈົ້າຊິຕັດເຮັດຫຍັງແບບນີ້ນະ? ຍັງເຕີມັນລົມ ລົມພັດແລ້ວຍັງມັນຖືກສາຍໄຟ. ໂອ້ ເງິນທຸກ ຄິດວ່າທຸກບໍ່ດີ. ເອົາ ມານັ່ງພີ້ກໍໄດ້ແມ່ ເຈົ້າກໍໄດ້. ນີ້ມານັ່ງນີ້ມາ. ໂອ້ຍ ຢ້ານວ່າທຸກ ຢ້ານ ກໍນັ່ງນີ້ກໍໄດ້. ບໍ່ ຂຶ້ນມານັ່ງພີ້ແມ່ ຂຶ້ນມານັ່ງເທິງນີ້ ຂຶ້ນມານັ່ງເທິງນີ້. ໂອ້ຍ ເຮົາບໍ່ກ້າໃຫ້ເຈົ້ານັ່ງລຸ່ມໃດ໋. ໃຜຊິກ້າໃຫ້ຜູ້ເຖົ້ານັ່ງລຸ່ມເນາະພີ່ນ້ອງເອີຍ ໃຜຊິກ້າ ເຫັນວ່າກໍໄດ້. ອັນຄືແບບນີ້ເຂົາເຈົ້າຕັດເຮັດຫຍັງແມ່ ຄືບໍ່ບອກເພິ່ນວ່າ ອັນມັນບໍ່ເຖິງດອກສາຍໄຟຢູ່ພຸ້ນລູກເອີຍ ກໍບໍ່ເວົ້າ. ບໍ່ແມ່ນວ່າເອົາຫຍັງ ຢ້ານລົມຫັ້ນພັດເອົາໄປແລ້ວ ເຮົາທຸກ ຄິດວ່າທຸກແລ້ວ ໄປທັບເຮືອນໝູ່ກໍບໍ່ມີແນວເອົາໃຫ້. ເວົ້າງ່າຍວ່າຢ້ານລົມມາແລ້ວ ມັນໂຄ່ນມັນລົ້ມຈັ່ງຊີ້ເນາະ. ເຈົ້າ. ໄປທັບເຮືອນໝູ່ເຮືອນຄູ່ແລ້ວ ຢ້ານທັບສາຍໄຟເຂົາ. ໜ້າຍາກນະ ບໍ່ຢາກຫຍຸ້ງ. ເວົ້າງ່າຍ ຄິດວ່າບໍ່ມີລະຢາ ໝົດແລ້ວກໍໝົດ. ຊິແລ້ວມັນບໍ່ວ່າພໍຊິໄດ້ນີ້ແຫຼະ ບັດຄັນຕັດແລ້ວເອົາສາຍໄຟເຂົ້າໃຫ້ເຮົາກໍໄຄແນ່ ບໍ່ໄດ້ຫຸ່ງຕາ. ເຈົ້າບໍ່ມີເງິນ. ເພິ່ນຢາກໄດ້ 6 ລ້ານ ວ່າຊັ້ນວ່າ ພີ່ນ້ອງເອີຍ 6,300,000 ກີບ. ຄືຖາມວ່າແພງບໍ່ ກໍບໍ່ແພງ ຖາມວ່າຖືກບໍ່ ກໍບໍ່ຖືກ ພີ່ນ້ອງ. ພໍດີລາຄາຢູ່ເມືອງເຊໂປນຫັ້ນ 5 ລ້ານ 5 ນັ້ນນະ ນີ້ 6 ລ້ານ 3. ອັນນີ້ເພິ່ນຫາແຕ່ເຂົ້າໄດ້ປີ ຈັກປີແລ້ວແມ່ໄຟຟ້ານີ້ລະ? ບໍ່ແມ່ນ 2 ປີນີ້ແລ້ວບໍ່? ຮອດບໍ່? ຮອດແຕ່ວ່າ 2 ປີ. ແຕ່ປີກາຍນີ້. 2 ປີນີ້ແລ້ວ. ໂທລະສັບທີ່ແບບໂທອອກໂທເຂົ້າແບບບໍ່ມີບໍ່ເຈົ້ານະ? ບໍ່ໄດ້ໃຊ້ຫຍັງເລີຍ? ບໍ່ໄດ້ໃຊ້. ເອົ້າ ຄ່ຳກາງຄືນກໍນອນ. ຄືແບບວ່າຄ່ຳມາໄດ້ນອນ. ໂດຍ. ບໍ່ໄດ້ມີຄົນມາລົມມາແອ່ນບໍ່ລະ? ບໍ່ມີ. ບໍ່ມີບໍ່ແມ່ຕູ້? ບໍ່ມີ. ຕາຍແລ້ວ ມື້ໃດຊິໄດ້ອັນວ່າຫຼານເຂີຍມາລ້ຽງ ອັນວ່າເຮັດໄຮ່ເຮັດນາຊັ້ນນະ? ຄັນມາກໍເຂົາມາເຂົາເອງ ໂທໄປຫຍັງເຂົາມາຫຼິ້ນ ກໍບໍ່ມີ. ມັນກໍແລ້ວແຫຼະ ມັນກໍບໍ່ໄດ້ອັນວ່າຫຼານເຂີຍມາໃຫ້ຊ່ວຍເຮັດນາແລ້ວຊັ້ນນະ. ໂອ້ ໂດຍ ອັນທາງອັນວ່າທາງອັນລູກຊາຍຜູ້ນີ້ນະ ເພິ່ນໄປເຮັດໄຮ່ຄືກັນບໍ່? ເຈົ້າ. ໂດຍ ໂດຍ ໂດຍ. ມີແຕ່ວ່າອີ່ຫຼ້າໄປພຸ້ນໄປກໍໄດ້ ໄປລູກໄປ ໄປນຳເຂົາບາລີເດີລູກເດີ. ໂດຍ ໂດຍ. ອີ່ຫຼ້າຜູ້ນີ້ກໍລູກອັນໄຫ້ ພີ່ນ້ອງເອີຍ ລູກອັນຜູ້ນ້ອຍໆນີ້ກໍໄດ້. ເອົານ້ຳໄປກິນນ້ຳ ກິນນ້ຳນີ້ກໍນ້ຳບໍ່ໄດ້ຕົ້ມບໍ່ແມ່ ນ້ຳນະ? ບໍ່ໄດ້ຕົ້ມ. ເອົາມານີ້ກໍກິນເລີຍ ຕັກມານີ້ກິນເລີຍ. ເຈົ້າ. ອີ່ແມ່ຄ້ຽວໝາກຢູ່ບໍ່? ຄ້ຽວ. ຄ້ຽວໝາກຢູ່ເນາະ. ຊື້ໝາກຊື້ພູ ເອົາເງິນມາແຕ່ໃສແມ່? ຂໍອະນຸຍາດຖາມແດ່. ບໍ່ໄດ້ມີແລ້ວ ເຮັດສວນຢາ. ເຮັດສວນຢາ ຢາສູບນີ້ບໍ່? ເຈົ້າ. ອັນ ປູກສອງສາມກົກແລ້ວກໍໄດ້ກິນໄດ້ຄ້ຽວ. ຢາອັນ ຢາໃບຫັ້ນ. ຢານີ້ຄືເອົາໄວ້ສີແຂ້ວເນາະ. ເຈົ້າ. ພູເດ້ແມ່ ພູແມ່ປູກໄວ້ຢູ່ບໍ່ພູ? ບໍ່ໄດ້ປູກແລ້ວ ຄ້ຽວນຳໝູ່ພູ. ຂໍເອົານີ້ເນາະ. ເຈົ້າ. ອັນຊື້ນີ້ ອັນຊື້ແຕ່ປູນ. ເຈົ້າ. ຊີສຽດ. ເຈົ້າ. ຊີສຽດໄດ້ຊື້ບໍ່ແມ່? ຊື້. ຊີສຽດໄດ້ຊື້ເນາະ. ຄືທາງຫຼານ ຫຼານນີ້ກໍມາຢູ່ນຳກັນໝົດເລີຍບໍ່ ຫຼືວ່າມາຢູ່ແຕ່ຜູ້ດຽວ? ບໍ່ ໄດ້ນາງພອນ ພອນຄຳບໍ່ໄດ້ຢູ່ນຳ. ຢູ່ນຳພໍ່ນຳແມ່ເພິ່ນ. ເຈົ້າ. ແຕ່ຜູ້ດຽວນີ້ ມານອນໃນນີ້ແຫຼະ ບໍ່ມີບ່ອນຊົນຄືໄກ່ຍ່າເອີຍ. ໂດຍ ໂດຍ. ມັນລົມ ລົມມາລົມພັດມາ ເຈົ້າ ຝົນຕົກຟ້າຮ້ອງ ມັນບໍ່ມີ ບ່ອນຊົນຄືໄກ່. ໂດຍ. ຈັ່ງວ່າແຫຼະ ເບິ່ງເຮືອນນັ້ນແຫຼະ ໂດຍ ບໍ່ມີບ່ອນຢູ່ເລີຍ ແນວຫຼານເນາະ ນອນນຳກັນນີ້ແຫຼະ. ຊິປະຊິຖິ້ມກໍບໍ່ໄດ້ ບໍ່ໄດ້ ມັນແມ່ນເຊື້ອແມ່ນແນວເຮົາແຫຼະເນາະ ແມ່ຕູ້ເນາະ. ເຮືອນແມ່ເຖົ້າເອງກໍມັນຊະຄືກັນແຫຼະ ຄັນລົມແຮງໆກໍປຽກຄືກັນ ແມ່ນກັນນັ້ນ. ໂດຍ. ບໍ່ມີຜ້າອັດຄືກັນ ເທົ່ານັ້ນ. ອັນໃດມັນບໍ່ໄດ້ຮອດກໍບອນຢູ່ຫັ້ນແຫຼະ. ໂດຍ ໂດຍ. ເວົ້າງ່າຍກໍຄືນີ້ແຫຼະພີ່ນ້ອງເອີຍ ອັນທາງແມ່ຕູ້ລາວກໍຢາກໄດ້ໄຟຟ້າເຂົ້າເຮືອນນີ້ແຫຼະ ເພາະມັນແຈ້ງຫູແຈ້ງຕາຍາມມື້ຄືນມາເນາະແມ່ເນາະ. ເຈົ້າ. ແບບວ່າ ແຕ່ວ່າມັນ ເພິ່ນວ່າມັນແພງ ລາວວ່າມັນ 6,300,000 ກີບ ບໍ່ມີເງິນເອົາເຂົ້າ ເພິ່ນບໍ່ໄດ້ເອົາເຂົ້າໃຫ້ເນາະແມ່ເນາະ. ເຈົ້າ. ຄັນສົມມຸດວ່າເພິ່ນຊິໃຫ້ເພິ່ນເອົາເຂົ້າກ່ອນ ຜ່ອນເອົາກໍບໍ່ມີເງິນຈ່າຍເພິ່ນອີກເນາະ. ບໍ່ມີ ຄິດວ່າຈັກຈະຄິດໄປສັງ ຊິຫາໄປສັງຈັ່ງໄດ້ຮອດ 6-7 ລ້ານ. ຫຼຽວທາງໃດກໍບໍ່ພໍຊິໄດ້ ແລ້ວກໍບໍ່ເວົ້າ ບໍ່ຫັນເວົ້າ. ໂດຍ ບໍ່ກ້າເວົ້າເນາະແມ່ເນາະ. ເຈົ້າ. ເວົ້າງ່າຍວ່າຊິ ອັນວ່າ ອັນແມ່ຊິຜ່ອນເອົາ ບັດລູກໄປທຳການທຳງານຢູ່ເມືອງໄທກໍບໍ່ໄດ້ມີຈັກຄົນເນາະ. ບໍ່ມີເລີຍ. ບໍ່ມີຈັກຄົນເລີຍ. ໃນບ້ານນີ້ມີຢູ່ບໍ່ແມ່ ຄົນໄປຝັ່ງໄທ ພີ່ນ້ອງໄປທາງລູກ ອັນວ່າຄົນໃນບ້ານມີບໍ່? ຜູ້ບ່າວຜູ້ສາວເຂົາເຈົ້າຂ້າມໄປທຸກໄປໄທຊີ້ນະ. ບໍ່ຈັກແຫຼະ. ລູກເຂົາບໍ່ຈັກ. ໂດຍ ໂດຍ ພໍ່ຄ້ານີ້ບໍ່ມີ ຄືຄົນໃນບ້ານນີ້ກໍ ມັນອາດຊິມີຢູ່ ແຕ່ວ່າອາດຊິມີບໍ່ຫຼາຍເນາະແມ່ເນາະ. ເຈົ້າ. ຕານີ້ເລີ່ມບໍ່ເຫັນຮຸ່ງໄດ້ຈັກປີລະ? ໂອ້ຍ ປີນີ້ແຫຼະໜັກ ປີນີ້ໜັກ ໜັກອີ່ຫຼີແລ້ວປີນີ້. ທັງແມ່ຕູ້ເຮົາຢູ່ເຮືອນຫັ້ນກໍເຖົ້າໄດ້ແລ້ວ ແມ່ຕູ້ເຮົາ ເຖົ້າ ຕາແຈ້ງ ແຈ້ງແລ້ວແມ່ຕູ້ນະ. ໂອ້ຍ ແຈ້ງແລ້ວນະ ແຈ້ງຈົນເຂົ່າ ຫົວເຂົ່າບໍ່ຄ່ອຍດີອັນນັ້ນນະ. ອັນນີ້ຄືພໍຍ່າງ ອັນນີ້ວ່າຕານີ້ຍ້ອຍ ເປັນຕາເສື່ອມ ຄືວ່າ ໂດຍ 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 ເວົ້າງ່າຍວ່າມັນເສື່ອມສະພາບ ຄືຊິແມ່ນ. ຈັກເສື່ອມ ຈັກວ່າຊິຕາປ່ອງບໍ່ຈັກ. ໂດຍ ຜູ້ຂ້າກໍບໍ່ເຫັນຮຸ່ງ ຄັນອັດທາງນີ້ບໍ່ເຫັນເລີຍຫັ້ນ ອັດທາງນີ້ ອັດຝັ່ງຂວານີ້ ຝັ່ງຊ້າຍບໍ່ເຫັນຫຍັງເລີຍ. ອັດທາງນີ້ ໂດຍ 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 ເຫັນແຕ່ທາງນີ້ ໂດຍ ຍັງເຫັນຢູ່ໜ້ອຍໜຶ່ງ. ກໍໄປໂມໆມາໆນີ້ແຫຼະ. ໂດຍ ອັນ ຄືໄປນຳເຂົາໄຮ່ນີ້ກໍ ຄ່ອຍງົມໄປແຫຼະ. ອີ່ແມ່ກໍໄປນຳກັນບໍ່? ເຈົ້າກໍໄປ ຫຼານໃຫ້ໄປກໍໄປ. ບາງເທື່ອເຂົາເຈົ້າບໍ່ໄດ້ຢູ່ນຳຢູ່ເຮືອນ. ເຈົ້າ. ເຂົາເຈົ້າໃຫ້ໄປຢູ່ພຸ້ນ ໄປນຳກັນເນາະ. ໄປແລ້ວ. ຖ້າພໍ່ລາວມື້ນີ້ນະ ໄປອັນເຮືອນດີເນາະ. ໄປສັກ. ອໍ ມື້ນີ້ຫັ້ນເພິ່ນໄປບ້ານອັນນັ້ນ ໄປບ້ານມະໂຄນ. ໂດຍ ໂດຍ ລາວໄປພຸ້ນເນາະ ແຕ່ວ່າປົກກະຕິນີ້ຄັນໄປຄືໄປໄຮ່ກັບພໍ່ເປັນຄົນສັກ ລູກຫຼານເປັນຄົນຢອດເນາະ. ແມ່ນ. ຕ້ອງເຮົາສັກເອົາລົງແບບນີ້. ໂດຍ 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 ໂດຍ. ແລ້ວກໍໂຮຍໃສ່ເຂົ້າແບບນີ້ເລີຍ. ໂດຍ ໂດຍ ໂດຍ. ນຳໄປ ແລ້ວຮອດຍາມນັ້ນກໍເສຍເຂົ້າຫຍ້າໄຮ່ບັດນີ້. ເຈົ້າ. ໂອ້ຍ ຂໍໂທດຂໍອະໄພພີ່ນ້ອງ ງ່ວງນອນ ຕື່ນແຕ່ເຊົ້າ ມື້ເຊົ້ານີ້ ນີ້ແຫຼະເນາະ. ປະຕູກໍເບິ່ງສະພາບເຮືອນຊານລາວແຫຼະ ມັນກໍບໍ່ໄດ້ວ່າຊິມີຫຼັງໃຫຍ່ຫຼັງໂຕ. ອັນນີ້ລາວກໍຢູ່ແຕ່ກົກແຕ່ເຄົ້າມາພຸ້ນແຫຼະເນາະ ແມ່ຕູ້ເນາະ. ເຈົ້າ. ເຮືອນຄົວອີ່ແມ່ກໍມາເຮັດກິນຢູ່ຂ້າງລ່າງພີ້ບໍ່ນີ້ນະ? ແມ່ນ. ມັນບໍ່ມີຝາຫຍັງເລີຍ ຢ້ານລົມ ແລ້ວກໍບໍ່ໃຊ້ຫຍັງ. ຝາເຮືອນຂີ້ຟົງແຕ່ໄຟກໍບໍ່ໄດ້ມີເນາະ. ເທື່ອຝົນຕົກລົມແຮງກໍຢ້ານໄໝ້ເຮືອນຊານໝູ່ຄູ່ ຄິດໄປສູ່ທີບສູ່ແດນໄດ້ເນາະແມ່ເນາະ ຢ້ານ ໂອ້ຍ ມັນບໍ່ມີ ເຮົາບໍ່ມີເນາະ. ເປັນວ່າຍອມເຮົາແນວທຸກແລ້ວຍາເອີຍ. ໂດຍ ມີແຕ່ຍອມຕະຫຼອດ. ເວົ້າງ່າຍວ່າ ອັນນັ້ນວ່າ ອັນດິນນີ້ນີ້ ຄືຝັ່ງໄປທາງນັ້ນບໍ່ແມ່ນຂອງແມ່ຕູ້ບໍ່? ບໍ່ແມ່ນ ໂຕນີ້ກໍບໍ່ແມ່ນ. ປ່ານັ້ນ ປ່າໄມ້ຍ່າງຫັ້ນນະ. ໂດຍ ປ່າຝັ່ງນັ້ນ ຂອງໄທບ້ານ ມີແຕ່ທໍ່ນີ້. ອັນອ້ອມຮົ້ວໄວ້ນີ້ບໍ່ແມ່? ເຈົ້າ. ອ້ອມຮົ້ວມານີ້ນີ້ເນາະ. ເຈົ້າ. ບໍ່ໄດ້ກວ້າງ. ອັນນີ້ຈະເປັນຂອງທາງມູນ ອັນທາງພໍ່ຕູ້ລາວ ພີ່ນ້ອງເອີຍ. ແມ່ຕູ້ລາວກໍບໍ່ມີມູນເດ້ ລາວມາແຕ່ບ້ານ ບໍ່ມີແລ້ວ ເທີມນ້ອຍ ພີ່ນ້ອງເນາະ. ໂດຍ ມີແຕ່ວ່າເຮົາຊິອອກໄປກ່ອນນະແມ່ຕູ້ເດີ. ມື້ນີ້ເຮົາກັບມາກໍບໍ່ໄດ້ມີຫຍັງມາຝາກ ດຽວເຮົາຊິເອົາເງິນມາໃຫ້ຊື້ໝາກຊື້ພູໄວ້ເດີແມ່ເດີ. ຈ້າ. ໄວ້ຊື້ອັນນີ້ ອັນນີ້ເຮົາເອົາໃຫ້ເດີແມ່ເດີ. ຈ້າ. ໂອ້ຍ ເອົາ ໂດຍ ເອົາ ໃຫ້ມີຄວາມສຸກໄປນານໆ ຢ່າເຄາະຢ່າລາມຄຳຢ່າເກີດຍາເອີຍ. ສາທຸ ໂດຍ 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 ໃຫ້ເບິ່ງຜູ້ຂ້າ ໂດຍ ເຮົາກໍຊິເດີນທາງໄປກ່ອນ ກໍຢ່າມີຄວາມທຸກ ໃຫ້ມີແຕ່ຄວາມສຸກ. ໂດຍ ສາທຸ ສາທຸ ເຮົາອອກໄປກ່ອນເດີແມ່ເດີ. ຈ້າ. ເຮົາຊິໄປເມືອງພະລານກ່ອນ ໄປຫາກິນເຂົ້າກ່ອນບັດນີ້ ເພາະວ່າຊິອອກໄປໂດດຄລິບກ່ອນພີ່ນ້ອງເອີຍ ຍັງບໍ່ທັນໄດ້ໂດດແຕ່ເຊົ້າພຸ້ນເນາະ. ທັງເຂົາບໍ່ລີ ທັງເຂົາບໍ່ໄລເພິ່ນກະ ໂອ້ ກຳລັງອັນພາກັນເຮັດອັນປະຕູຫ້ອງນ້ຳໃຫ້ທາງນ້ອງພອນເຮົານີ້ແຫຼະ ພີ່ນ້ອງເອີຍ. ເຮືອນແມ່ຕູ້ ສະພາບເຮືອນຊານບ້ານຊ່ອງລາວກະຄືພີ່ຄືນ້ອງເຫັນນີ້ແຫຼະເນາະ. ເຮືອນຄົວລາວກະບໍ່ໄດ້ມີຫຍັງ ແນວຂັ້ນແນວນີ້ກະບໍ່ໄດ້ມີ ລາວວ່າ ຄັນຊິເອົາຂີ້ຕະໄພຂຶ້ນໄປຈຸຢູ່ເທິງພຸ້ນ ກໍຢ້ານມັນປິວໃສ່ເຮືອນ ໄຟໄໝ້ເຮືອນຊານໝູ່ລາວວ່າ ມັນກໍເລີຍບໍ່ໄດ້ເອົາຂຶ້ນໄປເຮັດຢູ່ເທິງໆເນາະ. ໂອ້ ສາທຸ. ຫ້ອງນ້ຳນ້ອຍລາວ ອັນວ່າ ເບົາລີກຳລັງເຊັດນີ້. ອັນນີ້ພີ່ນ້ອງ ປະຕູຫ້ອງນ້ຳ ເຫັນບໍ່? ເອົາ ເຮົາເປັນເນາະຜູ້ ທາງອັນວ່າໝໍ້ແບ່ງໄຟຟ້າກໍຕັ້ງເທີເລີຢູ່ນີ້ ແຕ່ວ່າບໍ່ມີອັນໄຟເຂົ້າເຮືອນ ບໍ່ເຫັນເນາະ. ນີ້ແຫຼະ ນີ້ແຫຼະ ເຮືອນແມ່ຕູ້ຢູ່ນີ້ພີ່ນ້ອງເອີຍ. ໝໍ້ແບ່ງມາຢູ່ນີ້ເນາະ ໄຟຟ້າກໍບໍ່ມີວ່າຊັ້ນວ່າ. ທາງອັນວ່າບ່າວລີກໍກຳລັງເຮັດອັນນີ້ຢູ່ເນາະພີ່ນ້ອງເນາະ. ເອົາເນາະພີ່ນ້ອງ ມີແຕ່ວ່າສຳລັບຄລິບນີ້ລຸງກໍຕ້ອງກາບຂອບຄຸນຂອບມຸກຂອບໃຈພີ່ນ້ອງ ຂໍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເນາະພີ່ນ້ອງເນາະ. ໄປກ່ອນພີ່ນ້ອງເອີຍ ສຸຂະພາບແຂງແຮງເນາະ. ໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.